ຫຼືຈັກໜ່ວຍເກັ່ງ? ສອງໜ່ວຍ. ໄປ ໄປຖອດ. ເກັ່ງໄດ້ຫຍັງ? ເປັດມັນຄິດວ່າຊິເກືອມັນ ສາມໜ່ວຍ. ໄປ ໃຫ້ແມ່ຖອດກິນຍາມມື້ເຊົ້າເດີ. ນ້ຳມັນຫຍັງ? ນ້ຳມັນໝາ? ນ້ຳມັນຫຍັງ? ມັນໄຂ່ ນ້ຳມັນໄຂ່. ເມນູໂປດລູກສາວ ນ້ຳມັນ ທອດໄຂ່. ໂອ້ຍ ໄໝ້ເວລາໝໍ ຢ່າບອກແມ່ລູກ ແມ່ ຢ່າມານຳ ທອດໄຂ່. ອ່ານໜັງສືກໍອະ ອະ ອິ ອິ ເນາະ. ອະ ຈັບອັນນີ້ ກຳລັງເລີ່ມຮຽນອ່ານໜັງສື. ກໍໄກ່ ຂໍໄຂ່ດູ ກໍໄກ່ ຂໍໄຂ່ດູ ໄດ້ຈັກໂຕ? ກໍຄວາຍ ກໍງົວ ກໍຕອກ ກໍຄວາຍ ຕອກນັ້ນ. ກໍຄວາຍ ກໍງົວ ກາງ. ເດັກນ້ອຍບໍ່ມັກຜັກ. ໃສ່ຜັກບໍ່ໄດ້ບໍ່? ນາງກິ່ງບໍ່ກິນຜັກ. ໃສ່ບໍ່ຜັກກິ່ງ? ເປັນຫຍັງ? ບໍ່ ເພິ່ນວ່າບໍ່ໃສ່ຜັກ ຢາ ກ່ອນເຮົາຊິທອດເພິ່ນກໍວ່າ. ສຸກລະ. ກິນ. ຂອງໃຜເຂົ້າຈີ່? ຂອງແມ່. ຮະ? ຂອງແມ່ຫັ້ນ. ຂອງແມ່. ອ້າຍກິນ. ກັນ ກັນ. ອໍ ເຈົ້າຂອງໝາ ເຫຼືອແຕ່ຫົວມັນ. ເມື່ອວານນີ້ກິນຊີ້ນມັນ ມື້ນີ້ກິນຫົວມັນ. ໄກ່ກັບເປັດກັນ ເມື່ອວານນີ້ກິນຊີ້ນມັນ ມື້ນີ້ກິນຫົວມັນ. ນາງກິ່ງກຳລັງສະໜຸກສະໜານກັບກອງດິນຊາຍເພິ່ນ. ດິນຊາຍກອງລະ 1000 ບາດພີ່ນ້ອງ. ຊື້ມາໄວ້ປູກະເບື້ອງ ຍັງເຫຼືອຢູ່ເຄິ່ງໜຶ່ງ ເບິດໄປຫຼາຍເຕີບ. ກິນເຂົ້າເຊົ້ານຳກັນພີ່ນ້ອງ. ມື້ວານນີ້ກິນແມ່ມັນ ມື້ນີ້ກິນລູກມັນ ເປັດ. ສະບາຍດີຕອນທ່ຽງພີ່ນ້ອງ ມາພໍ້ກັນອີກເທື່ອໜຶ່ງເປັນຕອນທ່ຽງ. ຊ່າງກະມີກຳລັງໃຈຢູ່ດອກ ມີຜູ້ຍ້ອງເດ້ ມີຜູ້ຍ້ອງ ເຫັນມີຜູ້ຍ້ອງສອງຄົນ ລາວວ່າຊ່າງສີມືດີ ລາວວ່າ ເຫັນມີຜູ້ຄອມເມັນສອງຄົນ FC ລາວຄອມເມັນວ່າຊ່າງກະເຮັດແບບມີຄຸນນະພາບ ສີມືດີ. ກະແມ່ນພີ່ນ້ອງເອີຍ ລາວເຮັດງາມອີ່ຫຼີ ຖືວ່ານຽບ ສີກະເບື້ອງກະງາມ ຊ່າງເຮັດກະແບບປູແບບພໍດີກັນເປະເລີຍນະ. ນີ້ ເບິ່ງແລ້ວມັນງາມ ອອກສີຂາວພີ່ນ້ອງເອີຍ. ມື້ນີ້ກະຄືຊິແລ້ວ ມື້ນີ້ນະ ແລ້ວບໍ່? ຄິດວ່າລະແລ້ວເນາະ ແຕ່ວ່າກະເບື້ອງບໍ່ພໍພີ່ນ້ອງເອີຍ ເຫຼືອກ່ອງໜຶ່ງ ຊິໄດ້ໄປຊື້ມາຕື່ມອີກ. ຄຳນວນຜິດໜ້ອຍໜຶ່ງ ກະບໍ່ເປັນຫຍັງເນາະ ໄຄກວ່າມັນເຫຼືອຫຼາຍ. ແມ່ນ ໆ ຈັ່ງບໍ່ເບິດເງິນຫຼາຍ ເຮົາໄປຊື້ມາຕື່ມອີກກ່ອງໜຶ່ງ. ຍັງເຫຼືອໂຕນີ້ພີ່ນ້ອງ ໄປຕັດໃສ່. ບາດນີ້ຜູ້ໃດຊິເຮັດເຮືອນນະ ກ່ອນຊິເຮັດຫ້ອງເຮັດຫຍັງນະ ແທກໄປໂລດ ໃຫ້ມັນພໍດີກະເບື້ອງ ຈະບໍ່ຍາກຕັດເນາະ ຊ່າງ ແທກໄປໂລດ ເປັນ ເນາະ ມັນຈັ່ງງາມເລີຍ ແບບເຮົາປູກະມັນຈັ່ງບໍ່ໄດ້ມີຮອຍຕັດຮອຍຫຍັງ. ກະແມ່ນແຫຼະ ເຮົາຕ້ອງອັນນັ້ນ ແມ່ນ ເຮົາຕ້ອງຄຳນວນອັນນີ້ ຫາກກະບໍ່ມີຜູ້ໃດເຮັດໄດ້ເປະດອກ ເຮົາເວົ້າໄປຊື່ໆແຫຼະ ເພື່ອຄວາມງ່າຍ. ຊິມີຢູ່ບໍ່? ບໍ່ມີດອກເນາະ ມີໜ້ອຍ ມີໜ້ອຍ ເພາະວ່າເວລາເຮົາແອ້ມເຮົາຫຍັງ ເຮົາບວກປູນອອກມາ ມັນກະຊິມີສ່ວນເສດສ່ວນເຫຼືອຢູ່ແລ້ວ ນອກຈາກທີ່ວ່າມືອາຊີບທີ່ວ່າເພິ່ນເຄີຍເຮັດອີ່ຫຼີຫຼໍ ອາດຊິມີຄວາມເປະ. ໄດ້ເວລາກິນເຂົ້າແລ້ວ ຍັງກອຍປູນຢູ່. ບໍ່ກິນເຂົ້າກ່ອນບໍ່? ກິນເຂົ້າກ່ອນເນາະ. ມື້ນີ້ຊື້ລາບຊີ້ນມາໃຫ້ກິນ ຊື້ລາບຊີ້ນມາໃຫ້ກິນ. ກິນໄກ່ກັບກິນເປັດສອງມື້ແລ້ວ ຈົນຊິບິນໄດ້ລະຊ່າງກະ. ເປັດກັບໄກ່ມັນມີປີກເດ້. ກິນຢູ່ໃສ? ຢູ່ໝ່ອງເກົ່າບໍ່? ຫຼືຊິກິນຢູ່ນີ້? ກິນຢູ່ເຮືອນໃໝ່ເນາະ. ປູສາດກິນຢູ່ນີ້. ກິນເຮືອນງາມບໍ່? ງາມຢູ່. ກິນເຂົ້າພີ້ນະ. ກິນເຂົ້າຢູ່ເຮືອນໃໝ່ບາດນີ້ ມື້ສຸດທ້າຍເນາະ ຄືຊິແມ່ນ ຄິດວ່າໜ້າຊິແລ້ວໃນມື້ນີ້ພີ່ນ້ອງ ແຕ່ວ່າຖ້າເບິ່ງຕົວຈິງ ກະເບື້ອງຍັງບໍ່ພໍກ່ອງໜຶ່ງ ແຕ່ວ່າປູນອີ່ຫຍັງກໍພໍເບິດ ກະເບື້ອງກັບຢາແນວ ໄປຊື້ເທື່ອລະເລັກລະໜ້ອຍ ຄືລາວວ່າແຫຼະ ເຮັດເຮືອນມັນຊິບານປາຍໄປເລື້ອຍໆ ບານໄປເທື່ອລະເລັກລະໜ້ອຍ. ມື້ນີ້ກິນລາບຊີ້ນ ລາບຊີ້ນບໍ່ໄດ້ລາບເອງດອກ ເຂົາເຈົ້າລາບໃຫ້. ເຂົ້າເດີ ເຂົ້າເດີ. ສ້າງເຮັດ ສຸກຢູ່ບໍ່? ເຮົາສັ່ງສຸກຫາ ບໍ່ຮູ້ວ່າຊິສຸກຫຼືບໍ່. ໄຄແນ່ເນາະ ເຮັດປູກະເບື້ອງມັນຢູ່ໃນຮົ່ມເນາະ ຖ້າເຮັດງານແນວອື່ນນະ ມັນມີຕາກແດດຕາກຫຍັງນຳ ຫຼາຍຈັດເນາະ. ແຕ່ເຊື່ອວ່າງານກໍຊິແບບຍາກເບິດຫັ້ນແຫຼະພີ່ນ້ອງເອີຍ ງານຫຍັງກໍຍາກ. ຕ້ອງອາໄສ ໃຊ້ຝີມື ອາໄສຄວາມພະຍາຍາມ. ເບິ່ງຢ່າງໜຶ່ງມັນຄືງ່າຍ ເບິ່ງຢ່າງໜຶ່ງມັນຄືຍາກ. ໄປຈັກ 2-3 ຊົ່ວໂມງ ຈັກວ່າແລ້ວໄປຈັກ ຕັດອັນນັ້ນເນາະ ຕັດໃສ່ຕົວນັ້ນປະມານ 20 ເຊັນ ຂ້າງທາງນັ້ນ. ເອົ້າ ແມ່ກິນເຂົ້າ. ແລ້ວກໍມາຂັດອັນນີ້ ກິນເຂົ້າໄປນຳ ເວົ້າໄປນຳ ມາຂັດອັນ ໃສ່ອັນຢາແນວຕາມຮ່ອງກະເບື້ອງ ແລ້ວກໍຕາມອັນຂອບຕາແຈພີ່ນ້ອງ ກໍຖືວ່າແລ້ວ ແລ້ວຂົນເຄື່ອງເຂົ້າມາຢູ່ໄດ້ບັດນີ້. ບໍ່ພໍພີ່ນ້ອງ ດຽວໄປຊື້ມາໃໝ່ ຕົວນີ້ກໍຊື້ມາໃໝ່ ງົບບານປາຍ ຫາກໍມາແຕ່ຕະຫຼາດ. ໄປ ໜັກບໍ່? 10 ປາຍໂລ. ເຫຼືອສອງແຜ່ນສຸດທ້າຍບັດນີ້ພີ່ນ້ອງ ເຈົ້າຂອງເຮືອນກໍດີໃຈ ຊ່າງກໍດີໃຈ ແລ້ວງານແລ້ວ ດີໃຈທັງສອງຝ່າຍ. ແຖວນີ້ຊູນບໍ່ໄດ້ປານໃດພີ່ນ້ອງ ແຖວນີ້ຍັງບໍ່ຕິດກັນຄັກ. ຈິງເກືອ ເສັດເອົາ ຢາກຄືເຮືອນໃໝ່ນຳເຂົາແດ່ຢູ່ໜ້ອຍໜຶ່ງເນາະ ມັນສີຂາວ ຢາກຄືເຮືອນໃໝ່. ເທື່ອລະເລັກລະໜ້ອຍພີ່ນ້ອງເອີຍ. ກິ່ງກໍພໍໃຈ ງາມບໍ່ກິ່ງ? ກິ່ງລະເກືອກເອົາລະກິ່ງ. ກິ່ງມານອນນີ້ເດີກັບແມ່ເດີ ມື້ແລງເດີ. ກິ່ງ ໄດ້ເຮືອນໃໝ່ມານອນພີ້ເດີ. ນອນບໍ່ຢູ່ນີ້? ນອນຕົວພຸ້ນ ພຸ້ນນະ ນອນຢູ່ຫ້ອງ. ແຜ່ນສຸດທ້າຍມື້ທີສາມ ຈົນປະມານ 3 ໂມງແລງ ມື້ທີສາມ ພີ່ນ້ອງ ຈະໄດ້ໃສ່ແຜ່ນສຸດທ້າຍ. ໃສ່ນ້ຳກ່ອນເນາະ ເພື່ອຄວາມຊຸ່ມ ໃຫ້ມັນຕິດກັນ. ໃນງານກໍ່ສ້າງນີ້ ອີ່ຫຍັງເມື່ອຍກວ່າໝູ່? ຮະ? ຄາບປູນ. ມັນເປັນຈັ່ງໃດ? ມັນໂຍດລົງບໍ່? ບໍ່ ມັນເມື່ອຍ ມັນປັ່ນ ແຂນມັນລອຍ. ເຮົາໄດ້ປັ່ນ ຂຶ້ນເບິດມື້ ເຮັດເບິດມື້ ເມື່ອຍ ໄປ ບາງໝ່ອງກະສູງ ບາງໝ່ອງກະສູງເນາະ. ມັນຮີດ ມັນຮີດປູນເມື່ອຍ ເມື່ອຍ. ງານສາບເມື່ອຍກວ່າໝູ່. ກ່ອນທຳມະດາຢູ່ ກໍ ງານສາບເມື່ອຍສຸດ. ບາງງານກໍງ່າຍ ບາງງານກໍຍາກເນາະ ມັນກໍອີງຕາມງານ ອັບລາຄາຂຶ້ນກັບສະພາບຄວາມຍາກຄວາມງ່າຍ. ລຸ້ນນີ້ນະ ບໍ່ໄດ້ເຮັດແຕ່ເຮືອນໃຫ້ ຂ້າມົດໃຫ້ພ້ອມຊ່າງ ມີບໍລິການຂ້າມົດໃຫ້ພ້ອມ. ປອດມາທາງລາວພຸ້ນ. ຊິແລ້ວແລ້ວພີ່ນ້ອງເອີຍ ບັດນີ້ນະ ແລ້ວເບິດແລ້ວ ແຕ່ວ່າລາວຊິເຮັດອັນນີ້ໃຫ້ ເທອັນພື້ນ ໝ່ອງອັນ ເອົາ ນີ້ ວ່າມັນຫຼຸບນີ້ໃຫ້. ປາດຕົວນັ້ນເພິ່ນເປັນຜັກໄວ້ຈັ່ງໜ້ອຍ ປາດຈະວາງນີ້ນະ. ປຽກເບິດແລ້ວເຮັດງານ. ບັດນີ້ ຫາກະໂພດອອກມາ ແຕ່ປາກະໂພດນະມາຖອດອອກຊັ້ນໜຶ່ງ ມັນສາມຊັ້ນ ຖອດຊັ້ນໜຶ່ງມາບິດເປັນນ້ຳໂຈກ. ຂັ້ນຕອນເທພື້ນ ບັດເທພື້ນທາງໜ້າ ລາວເທໃຫ້ ປູນສອງກະສອບເຫຼືອ ເທເບິດເລີຍ ຈັ່ງບໍ່ໄດ້ອັນແຂງຖິ້ມເນາະ. ດິນຊາຍກໍດີຍັງຫຼາຍນີ້ ດີເທເລີຍ. ໃສ່ນ້ຳເດີ. ຄວາມຄວັນຂອງຂີ້ຝຸ່ນ. ບັດຊິເມືອນະ ງານໜັກຊ່າງ ບໍ່ແນ່ ຜູ້ບໍ່ແມ່ນຊ່າງນະ ໃສ່ເກີບບຸດ ຊ່າງອະບໍ່ທັນແລ້ວ ລາວໃສ່ ທຸ່ມເທຂະໜາດແບບ ໃສ່ຕີນສົດເລີຍ ແຂ້ງສົດເລີຍ. ເທອັນໜ້າເຮືອນ ໃສ່ສອງຄົນກັບໝໍນີ້ແຫຼະ ພາກັນຍ່ອງເລີຍ ເປົ່າເລີຍເຮັດ. ເຮັດຜັກຢູ່ບໍ່ບັດແລ້ວ? ບັດແລ້ວໂຕປາແລ້ວ ໂຕກໍເອົາອັນນັ້ນ ໂຕນີ້ເຮັດຜັກຂ້າງນອກ ຜັກຕາກັນນະເນາະ. ພາກັນຖ່າຍເບິ່ງແດ່ໄດ໋. ລຸງກໍນ້ອງເອີຍ ເພາະວ່າອັນຕາແຕກຍ້ອນລຸງ ເພາະວ່າ ໂອ້ຍ ມາເຮັດກູກະໂລນະ ມື້ໜຶ່ງມື້ດຽວ ເພາະວ່າເປັນລູກຂັງໃສ່ກັນ ເພາະວ່າ ບໍ່ໄດ້ເຮັດຕະຫຼົກໄປເລີຍຕິ. ໄດ້ຊັອດ ໄດ້ຊັອດ ເຫັນຈົກຂັງໃສ່ ໄດ້ຫົວ ເຮັດຕະຫຼົກຫຼາຍເລີຍແລ້ວ. ຖອຍອອກມາບາດນີ້ ຈະໄດ້ມາຫັນປາດເຂົາເລີຍ ແລ້ວກໍມາໄມ້ປາດເຂົາ ປາດກະປຸກ ປາດເຂົາໃນເຮືອນ ຄືເອົາໃນຕຽງນີ້ປາດ ປາດເຂົ້າໄປເລີຍ ໃນເລື່ອງແລ້ວ ລາກເຂົ້າໄປ ໄປ ຮຽບຮ້ອຍບາດນີ້ ຫາກຍັງບໍ່ 100% ຍັງຢູ່ 0.5%. ປູກະເບື້ອງ ຈົນໄດ້ມາເທພື້ນອີກ. ເອົາໄມ້ນະ ພໍແລ້ວໄມ້ ພໍແລ້ວ. ໂອ້ ເຄື່ອງຂູດມັນມີແຕ່ເອົານຳໄມ້ມະຂາມນີ້ກວາດເຂົ້າໄປ ໂຕຜູ້ຈັບໄດ້ນະ ໄປຕີນໄປຕ້ອງຈົກນະ ກວາດຖອຍຫຼັງອອກມາເລີຍ. ເຮັດງານມື້ດຽວໄດ້ຕູ້ເຢັນ ເຮັດງານສາມມື້ເນາະ ໄດ້ຕູ້ເຢັນໜ່ວຍໜຶ່ງ. ຕູ້ເຢັນອັນໂຕນັ້ນມັນເພລະພີ່ນ້ອງ ຊິເອົາເມືອສ້ອມລາວ. ແລ້ວຮຽບຮ້ອຍເບິດແລ້ວ ຂອບໃຈຫຼາຍໆເດີຊ່າງ. ໂດຍ ໂດຍ ໂດຍ. ງາມ ດຽວຈັກໜ່ອຍກໍມີໄກ່ມີເປັດມາສັກລາຍຮອຍຕີນໄວ້ຢູ່ນີ້ແຫຼະ ກໍມີໝາມີແມວ ກໍມີເບິດຮອຍຕີນຢູ່ນີ້ ມັນເປັນຊ່ວງຍາມມື້ແລງ. ເປັນຊ່ວງກາງຄືນກໍບໍ່ມີ ເຮົາບໍ່ມີແນວອ້ອມພີ່ນ້ອງເອີຍ ກະຢ່າມັນ ມັນຊິມີຮອຍໄກ່ຢູ່ແລ້ວຢູ່ນີ້. ຂອບໃຈຫຼາຍໆເດີຊ່າງທັງສາມ ໃຫ້ໄດ້ງານຫຼາຍໆ ໃຫ້ມີນາຍຈ້າງອັນໃຫ້ແພງໆກວ່າຂ້ອຍ. ເພິ່ນຊິເວົ້າເດ້ ຂ້ອຍເງິນບໍ່ຫຼາຍ. ວ່າກັນແຫຼະລູກຫຼານ. 32 ກ່ອງພີ່ນ້ອງເອີຍ ກັບລາວເທອັນນີ້ໃຫ້ ເອົາໃຫ້ລາວ 3000. ເອົາພີ່ນ້ອງ ສຳລັບວິດີໂອນີ້ກະຊິປິດໄວ້ສ່ຳນີ້ເດີພີ່ນ້ອງ. ໄດ້ເຮືອນງາມແລ້ວບັດນີ້ ດີໃຈ ເມຍກໍດີໃຈ. ຍັງຊິມີແຜນຊິເຮັດອີກຢູ່ ຊິເຮັດນີ້ແຫຼະ ໝ່ອງເຮືອນຄົວນີ້ແຫຼະພີ່ນ້ອງເອີຍ.